ເກັບໝາກຈັນກ່ອນ ແລ້ວຈຶ່ງຄ່ອຍ ຢູ່ເທິງຫັ້ນເຮົາກໍ ເຮົາເຈາະ. ກາບສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ ຂ້ອຍ ແລ້ວກະພໍ່ອ້າຍຫຍັບອ້າຍຍືງນີ້ ໄປເຈາະກົກຕ້າວ ຢູ່ບ້ານເກົ່າ ຫຼືວ່າບ້ານທີ່ເຮົາຮ້າງປະໄວ້ແລ້ວນີ້ ປະມານ 20 ຫຼືວ່າ 30 ປີກ່ອນໆ. ເພາະວ່າເດືອນຂ້າງໜ້ານີ້ອາດຊິມີງານ ຫຼືວ່າງານກິນດອງ ຫຼືວ່າງານອື່ນໆນີ້, ເພາະສະນັ້ນເຮົາກໍເລີຍໄດ້ເຈາະນ້ຳຕ້າວ ເພື່ອກະກຽມໄວ້ແທນເຫຼົ້າເບຍຫັ້ນແຫຼະ, ເພາະວ່ານ້ຳຕ້າວກໍສາມາດແທນເປັນເຫຼົ້າເບຍໄດ້ຄືກັນ. ເຂດຊົນນະບົດເຮົານີ້ເຂົານິຍົມກິນນ້ຳຕ້າວນີ້ແຫຼະ. ໂອເຄ ມີແຕ່ທຸກຄົນສາມາດຕິດຕາມການໄປເຈາະກົກຕ້າວຂອງເຮົາໃນວັນນີ້. ຕອນນີ້ເຮົາຍ່າງໄປກະຮອດບໍລິເວນທີ່ພໍ່ປູກກົກຕ້າວໄວ້ແລ້ວ. ນີ້ ໝາກຈັນ. ນີ້ ໜູມັນກິນໝາກຈັນກັນແຕ່ໜ່ວຍໃຫຍ່ໆ. ເຮົາຈະເກັບໝາກຈັນກ່ອນ ແລ້ວຈຶ່ງຄ່ອຍເຮັດຂັ້ນໄດທີ່ເຮົາຈະຂຶ້ນໄປເຈາະກົກຕ້າວ. ເກັບມາກອງໄວ້ບ່ອນດຽວເລີຍ. ນີ້ ໜູນີ້ມັນກິນເບິດ. ນີ້ແຫຼະກົກຕ້າວທີ່ເຮົາຈະຂຶ້ນໄປເຮັດຂັ້ນໄດ ຫຼືວ່າເຮັດຫ້າງຢູ່ເທິງຂັ້ນໄດໂຕເຮົາຂຶ້ນໄປເຈາະ. ອັນນີ້ກໍຄືກົກຕ້າວຄືກັນ, ກົກໂຕມັນຕາຍແລ້ວນີ້ ພໍ່ເຈາະແຕ່ປີກ່ອນໆ. ມີແຕ່ເຮົາຈະເລີ່ມເຮັດເລີຍ. ຕອນນີ້ເຮົາຕັດໄມ້ກະສຳເລັດລຽບຮ້ອຍ, ມີແຕ່ເຮົາຈະຖາງບໍລິເວນກົກນີ້ແຫຼະ ເພື່ອໃຫ້ສະບາຍເວລາເຮົາເອົາໄມ້ນີ້ມາຄ້ຳໃສ່ກົກຕ້າວ. ຮົາຄ້ຳສຳເລັດລຽບຮ້ອຍ ແຕ່ເຮົາຈະຂຶ້ນໄປເຮັດຢູ່ເທິງອີກ. ຢູ່ເທິງຫັ້ນເຮົາກໍມັດລຽບຮ້ອຍ. ໂຕນີ້ກໍຄືກົກທຳອິດທີ່ເຮົາເຮັດ. ຖ້າເຮົາເຮັດແລ້ວກົກໂຕນີ້ນີ້ ເຮົາຈະເຮັດກົກຕໍ່ໄປອີກ. ນີ້ ສຳລັບຕົ້ນທຳອິດນີ້ແມ່ນເຮົາຈະເຮັດພຽງເທົ່ານີ້ແຫຼະ ເພາະວ່າເຊືອກບໍ່ມີ ຫຼືວ່າລວດເຮົາບໍ່ໄດ້ຖືມາແຕ່ບ້ານ. ຮາງຢູ່ເທິງຫັ້ນເຮົາບໍ່ໄດ້ເຮັດ ເຮົາຈະມາເຮັດນຳຫຼັງ. ເຮົາເຮັດໄວ້ພຽງເທົ່ານີ້ແຫຼະ ມີແຕ່ເຮົາຊິໄປເຮັດຕົ້ນໃໝ່ອີກ. ຕົ້ນໄມ້ຫັ້ນມັນບໍ່ສູງ ຕົ້ນໂຕນັ້ນ ພຽງແຕ່ເຮົາເອົາໄມ້ມາຄ້ຳກະຮຽບຮ້ອຍ. ຕອນນີ້ເຮົາກະແບ່ງກັນເຮັດນີ້ ຂ້ອຍຊິມາເຮັດກົກໂຕນີ້ ເພື່ອໃຫ້ມັນແລ້ວໄວ. ຕອນນີ້ເຮົາຕັດໄມ້ກ່ອນ. ເຮົາຕັດໄມ້ກະສຳເລັດລຽບຮ້ອຍ ມີແຕ່ເຮົາຈະຖ້າ ເພາະວ່າເຮົາຍໍໄມ້ໂຕນີ້ຂຶ້ນບໍ່ໄດ້. ກົກໂຕນີ້ເຮົາກະເອົາໄມ້ຄ້ຳລຽບຮ້ອຍ ຫຼືວ່າຄັນໄດທີ່ເຮົາຂຶ້ນ. ນີ້ ແມງດວງມັນເຈາະກິນກົກຕາວ ເຮົາຊິລອງເຈາະເບິ່ງ. ມັນອອກແລ້ວ. ໂອ້ ຍັງແຕ່ແມງອັນນີ້ແຫຼະ. ກົກໂຕນີ້ກໍຄືກົກທີສີ່ ນີ້ ໂຕນັ້ນທີສາມ ແລ້ວເຮົາຈະຂຶ້ນໄປເຈາະແຕ່ເທິງເລີຍ. ກົກທຳອິດ ເຮົາເລີ່ມເຈາະ ນີ້ແຫຼະກົກທຳອິດ ແຕ່ເຮົາຊິໄປເຈາະກົກໂຕນີ້ກ່ອນ. ເຮົາເລີ່ມເຈາະກົກທຳອິດເລີຍ. ເຮົາເຈາະກະໃກ້ສຳເລັດແລ້ວ. ເຮົາເຈາະແລ້ວນີ້ຕ້ອງໄດ້ໄປປາດຄູ່ເຊົ້າຄູ່ແລງ. ຖ້າເຮົາບໍ່ປາດນີ້ ນ້ຳມັນບໍ່ອອກ. ຕອນນີ້ນີ້ເຮົາເຈາະກະສຳເລັດລຽບຮ້ອຍ ມີແຕ່ເຮົາຈະຂຶ້ນໄປເບິ່ງເລີຍ. ເຮົາເຈາະວັນນີ້ນີ້ບໍ່ຄ່ອຍລະອຽດປານໃດ, ມື້ອື່ນຈຶ່ງເອົາມີດໂຕເຮົາປາດນີ້ ເວລາຍອດມັນປົ່ງອອກນີ້ ເຮົາຈະປາດ ປາດ ເພື່ອໃຫ້ນ້ຳມັນໄຫຼອອກມາເລີຍ. ວັນນີ້ນີ້ບໍ່ຄ່ອຍລະອຽດປານໃດ, ມີແຕ່ເຮົາຊິໄປເຈາະຕົ້ນໃໝ່ອີກ. ອັນນີ້ກໍຄືຄົກທີສອງ. ເຮົາເຈາະໄວ້ແບບດຽວເລີຍ ກໍຄືກົກທຳອິດຫັ້ນແຫຼະ. ໃນກະທົງອັນນີ້ຈະແມ່ນໝາກຈັນທີ່ເຮົາເກັບໄວ້, ໝາກຈັນໂຕມັນຫຼົ່ນ. ນີ້ແຫຼະກົກໝາກຈັນ. ແຕ່ວ່າໝາກຫັ້ນມັນຫຼົ່ນເບິດແລ້ວ. ມີແຕ່ເຮົາຊິໄປເບິ່ງກົກທີສາມ. ລວມທັງໝົດນີ້ເຮົາເຮັດຄັນໄດຂຶ້ນນີ້ສີ່ຕົ້ນ, ແຕ່ວ່າເຮົາເຈາະນີ້ແຕ່ສາມຕົ້ນ. ຕົ້ນທີສີ່ແມ່ນເຮົາປະໄວ້. ກົກທີສາມ ເຮົາຈະເຈາະຄືກັນເລີຍ. ນີ້ ສ່ວນກົກທີສີ່ຫັ້ນ ເຮົາຈົ່ງໄວ້ ເຮົາມາເຈາະນຳຫຼັງ, ແຕ່ວ່າຄັນໄດຂຶ້ນນີ້ເຮົາເຮັດລຽບຮ້ອຍ. ເຮົາຈະມາເບິ່ງກົກສຸດທ້າຍນີ້. ອັນນີ້ຈະແມ່ນຮ່າງບ່ອນເຮົານັ່ງ ຫຼືວ່າເຮົາຢືນເວລາເຮົາເຈາະນີ້. ເຮົາຈະມາເບິ່ງບ່ອນທີ່ເຮົາເຈາະນີ້. ເຮົາເອົາໄມ້ນີ້ມາຍັດໃສ່ເພື່ອບໍ່ໃຫ້ມົດ ຫຼືວ່າແມງອື່ນໆມາເຈາະກິນ. ເຮົາເຈາະໄວ້ແນວນີ້ແລ້ວນີ້ ມີແຕ່ເຮົາຈະໄປເຈາະຄູ່ເຊົ້າຄູ່ແລງເລີຍ. ນີ້ ຜູ້ເຈາະນີ້ແມ່ນຈະໃຫ້ພໍ່ເປັນຄົນເຈາະ ເພາະວ່າເພິ່ນນີ້ຖະໜັດການເຈາະ, ເຮົານີ້ບໍ່ຄ່ອຍຖະໜັດປານໃດ. ນີ້ ຖືວ່າສຳເລັດ. ອັນນີ້ກໍຄືກົກສຸດທ້າຍ. ສ່ວນພໍ່ກັບຈຸອ້າຍນີ້ກະຍ່າງເມືອແລ້ວ. ເຂົາເມືອທາງນີ້ແຫຼະ ທາງເກົ່າ, ແຕ່ວ່າມັນຮົກ, ເຮົາກະໄດ້ທາງຕໍ່ອີກ. ຂ້ອຍນີ້ເອົາກະທົງນີ້ເມືອນຳຫຼັງ, ນີ້ ຖົງໝາກຈັນ. ເຂົາທາງລຽບຮ້ອຍ, ມີແຕ່ເຮົາຍ່າງເມືອເລີຍ, ເພາະວ່າຕອນນີ້ກະເວລາ 12 ໂມງຫຍັງແລ້ວ. ທາງເກົ່າ.